ສະບາຍດີພີ່ນ້ອງໝົດສຸຜູ້ສຸຄົນ ຍາມເຊົ້າໆ ພີ່ນ້ອງເອີຍ. ປ້າ ໝາກມ່ວງ ແມ່ບົວ ສາວນາງ ເຖົ້າຄືເກົ່າເນາະ. ເອົາ ສະບາຍດີນະແມ່. ສະບາຍດີ. ໂອ້ ໂຈ້ຍ ສະບາຍດີ. ໂອ້ ເປັນໃໝ່ເດີ ວ່ານະມຶງເດີ. ໄປ ໄປເນາະ. ອັນນີ້ເອີເປ້ ຊິໄປໃສ? ຊື້ໄປຊື້ເອງ. ໄປຜູ້ດຽວຫັ້ນແຫຼະ ມັນຈຶ່ງໄວສະບາຍ. ສາວ ມີແຕ່ອັນນັ້ນເນາະ ໂອ້ ປີ້ງເຫັດຫັ້ນແຫຼະເນາະ. ປີ້ງ ອັນ ມີຈັກເມນູຊິເຮັດ? ໂອ້ຍ ຢູ່ໆ ເພິ່ນມາຕຳອັນນີ້ເລີຍ ຂວາງ ຜັກບົ້ງພີ່ນ້ອງເອີຍ ເກັບຜັກບົ້ງເດີພີ່ນ້ອງເດີ ເກັບຜັກບົ້ງ ຍັງໜຶ້ງເຂົ້າ ແລ້ວກໍຖ້າຊື້ມາຈາມເຫັດ ແລ້ວກໍຈາມເຫັດ ຈາມເຫັດ ແລ້ວກໍປີ້ງ. ມາຊ່ອຍວຽກເຮືອນົກ ເຮືອນົກເພິ່ນເຮັດບຸນຫາແມ່ເຖົ້າພີ່ນ້ອງເອີຍ. ມາແຕ່ວານນີ້ແຫຼະ ມາແຕ່ວານນີ້ ມານະ ໜຶ່ງມາຊ່ອຍວຽກອັນນັ້ນແດ່ ມາຊ່ອຍວຽກເຮືອນົກແດ່ ເຂົ້າມານີ້ເນາະພີ່ນ້ອງເນາະ. ແລ້ວກະຢາກມາຢ້ຽມລຸງແດ່ ໄດ້ຍິນຂ່າວວ່າລຸງເພິ່ນບໍ່ສະບາຍພີ່ນ້ອງເອີຍເນາະ. ແລ້ວວຽກຈາກເຮືອນົກ ແລ້ວກະຊິໄປຫາລຸງພີ່ນ້ອງເອີຍ ຜົວຂອງປ້າແຕະນະ ຜູ້ທີ່ແມ່ຈີດເພິ່ນໄປຖ່າຍເອົາຫັ້ນນະພີ່ນ້ອງ. ເຮືອນຢູ່ອັນແຄມໜອງທີ່ເພິ່ນໄປຢູ່ບ່ອນນັ້ນ ໃນດອງຕາດອງໃຫ້ຢູ່ເພິ່ນວ່າ. ຜັກບົ້ງມີແຕ່ຍອດງາມໆນີ້ເດ້ ເກັບເອົາໂລດນັ້ນ. ເກັບ ເກັບ ເກັບ. ດຽວລໍຕິດຕາມເບິ່ງພີ່ນ້ອງວ່າມີຫຍັງແດ່ ຫຍັງແດ່ເນາະ ຊິເຮັດມື້ນີ້. ມັດລະເກັບໄປຂາຍກໍໄດ້ເດ້. ແມ່ນລະ. ສ່ວນມັນ ເອົາເກັບ. ອອໂຕ້ກັບນ້ອງບອນນະຢູ່ໃນຫ້ອງ ຫ້ອງອະນົກພຸ້ນລະພີ່ນ້ອງເອີຍ. ໃຫ້ເຂົ້າໄປຢູ່ໃນ ບໍ່ໃຫ້ອອກມາສໍ້ຜູ້ໃຫຍ່ພີ່ນ້ອງເອີຍ. ເມື່ອກີ້ນີ້ໄຫ້ນຳຂະເຈົ້າພີ່ນ້ອງເອີຍ. ອັນພີ່ນ້ອງອະນົກລະເພິ່ນມາອັນຊ່ອຍເນາະ ຊ່ອຍອັນເຮັດອັນນະບຸນນີ້ແຫຼະ ອະນົກເຮັດບຸນເນາະ. ເພິ່ນເອົາເງິນມາຊ່ອຍ ເຫັນພໍ່ພັດເຫັນແຕ່ໄກແລ່ນໃສ່ລະພັດວ່າ ມາເອົາແຕ່ປີນໂປ່ງຢ້ຽມນີ້ອອກໄປຫາ ເພິ່ນບໍ່ໄດ້ເບິ່ງພີ່ນ້ອງວ່າໜ້າເປັນແນວໃດ. ເພາະວ່າໄຫ້ແທ້ໄຫ້ວ່າໄຫ້ນຳເຂົານະ ໂອ້ຍ ຕາຍ ແນວນີ້ກໍເປັນ. ພີ່ນ້ອງເອີຍ ຜັກບົ້ງ ແຕ່ຍອດງາມໆນີ້ ຕານາງ. ມັນອ່ອນໃດ໋ ພີ້ ພີ້ ນີ້ ປີ້ງເອົາ ຂົ້ວຫາບໍ່ເປັນເດີ ໄມ້ ຂົ້ວຫາ ຂົ້ວເອົາ ຄ່ອຍຂົ້ວ ອັນ ຂົ້ວເອົາ ຄ່ອຍປີ້ງເອົາເທື່ອລະໜ້ອຍ. ແກງເຫັດເຜາະອີກໄດ໋ມື້ນີ້ເນາະ ມີແກງເຫັດເຜາະ ໃສ່ນ້ຳເອົາເຈາະ. ແກງເຫັດເຜາະ ປົ່ນເຫັດປວກພີ່ນ້ອງ. ໂອ້ ຜັກບົ້ງມາແລ້ວ ແລ້ວເລີຍ ສົ່ງຂໍ້ຄວາມຫາບໍ່ຕອບເລີຍ ໂຕແລ້ວ. ສະບາຍດີ ໝູ່ເດີພີ່ນ້ອງເດີ ມາຊ່ອຍວຽກນຳກັນນີ້ແຫຼະ ໝູ່ສ່ຽວພີ່ນ້ອງເອີຍ. ໝູ່ສ່ຽວ ໝູ່ກໍແມ່ນ ສ່ຽວກໍແມ່ນ ເພື່ອນພີ່ນ້ອງເອີຍ ຄັນຊິວ່າເພື່ອນພັດໂຕນ້ອຍໆນະພີ່ນ້ອງເອີຍ ບັດໝູ່ຜູ້ນີ້ພັດສ່ຳຍັກບັດນີ້. ເອົາ ຖ່າຍບັນຍາກາດອ້ອມແອ້ມໃນເຮືອນອະນຸກນີ້ໃຫ້ເບິ່ງພີ່ນ້ອງ ເຮືອນອະນຸກຢູ່ໃສ ຢູ່ໃສ ກໍຢູ່ໃນສະຫວັນນີ້ແຫຼະພີ່ນ້ອງ ນີ້ເດ້ ຕົວໜ້າໂບດວັດໂພໄຊເລີຍເນາະ ເອື້ອຍນາງ. ຍັງໄປຊື້ອັນໄມ້ຈຳເອັນຢູ່ ທັນຢູ່ດອກເຮີ້ຍ. ແກງເຫັດເຜາະນະກໍບໍ່ໄດ້ເຫິງເນາະ ແປັບດຽວໜຶ່ງ. ທັນນະ ນີ້ ກາຍຜັກບົ້ງແລ້ວນີ້. ເອົາ ອັນນີ້ ປ້າ ຜູ້ເອື້ອຍນະ ເອື້ອຍນາງ ໂອ້ ທາງໃນຜູ້ເອື້ອຍນາງ ໂອ້ ຍອດນ້ອຍໆ ນ້ອຍໆ ທາງໃນ. ເຫັນວ່າຈ່ອຍໆນ້ອຍໆນີ້ກໍລູກສອງແລ້ວໄດ໋ພີ່ນ້ອງ ໝູ່ອ້ນນີ້ ລູກສອງຄົນແລ້ວ ມາແຕ່ວັດ ແລ້ວກໍຊິລົງວັດອີກພີ່ນ້ອງ ຕອນເພນ ກໍຊິໄດ້ລົງນຳກັນໝົດນີ້ແຫຼະວ່າ ເບິ່ງກ່ອນພີ່ນ້ອງ ອ້ນກໍຄັນລູກບໍ່ຍາກ ອໍໂຕ້ບໍ່ໄຫ້ນຳ ບໍ່ສໍ້ນຳ ກໍຊິລົງນຳໝູ່ຢູ່. ເອົາລາຍມາແຕ່ສອງຖ້ວຍພໍ ມີເວົ້າເມື່ອຄືນນີ້ ແລ້ວກູກໍ ເຂົ້າມີແລ້ວ ມີແລ້ວ ເຂົ້ານີ້ໃສກູກໍບໍ່ຮູ້ເນາະ ໃຫ້ມາເມື່ອຄືນນີ້ ໃຫ້ມາແຕ່ສອງຖ້ວຍ ກໍມາແຕ່ສອງຖ້ວຍເລີຍ. ໝູ່ອະນົກພີ່ນ້ອງ ມອກ ຮັກຄືກັນ ຜູ້ນີ້ກໍ ມຶງບໍ່ເປັນໝູ່ເຟສກູບໍ່ ກູຊິກົດໄລໃຫ້ມຶງ. ເຈົ້າຄືບໍ່ເຂົ້າໄປກົດ? ຮູ້ແລ້ວ ເປັນ ເປັນກະເທີນຊ້ຳ ມັນບໍ່ແມ່ນວ່າຊິເປັນຮ້ອຍໄດ໋. ອະນົກເພິ່ນໄປຕະຫຼາດເດີພີ່ນ້ອງເດີ ອະນົກເດີ ອະນົກໄປຕະຫຼາດເນາະພີ່ນ້ອງເນາະ. ຢາກຖ້າແຕ່ອະນົກມາແລ້ວກໍຊິ ລູກມັນໄຫ້ຈ້າໆ ຄູ່ໆກິນ ເຊັດນ້ຳມູກນ້ຳຕາເຂົ້າໃຈ ໄຫ້ນຳພໍ່ ອັນນະ ພໍ່ມັນເນາະ ພໍ່ມັນເດ້ ຜູ້ຊາຍສອງຄົນມາກິນນີ້ນະ. ກະໂປງ ໂອ້ ເອື້ອຍຂ້ອຍເອົາແຕ່ເຊົ້າແທ້ວະ. ໂອ້ ອິຊິນີ້ ນ້ຳຊາບໍ່? ໂອ້ ເບິ່ງໃນການີ້ ຕົ້ມມາແບບເດືອດໆ ຟອດໆ ເນາະ. ຊາເປັນຟອດນະ ຊາ. ໄປຮູ້ທີ່ຫຍັງມຶງນີ້. ເຂົ້າມາໃໝ່ໂຕນີ້ນະ. ໂອ້ຍ ເອົາ ມັນຄືເຂົ້າລົວ ຍໍອອກຊະເຮີ ຈາກອ່າງນະ ຍໍອອກໄປຕັ້ງຢູ່ພີ້. ແລະ ເຫັດປວກເຮົາຊິປີ້ງພີ່ນ້ອງ ປີ້ງໃສ່ແຈ່ວ. ອັນນີ້ກໍເຫັດຕົ້ນນະພີ່ນ້ອງເດີ. ສາມ ສີ່ ຫ້າ ຫ້າໃບ ມີແຕ່ຫ້າໃບບໍ່? ແລ້ວກໍມີຫົກບໍ່? ຫ້າ ຫົກຫຼືຫ້າ? ຫົກ ຫົກ ສອງ ສີ່ ຫົກ ອັນນັ້ນກໍຫົກ ຫົກຫຼືຫ້າ? ຫ້າ ໄລ່ເນາະ ໄລ່ມັນເນາະ ຫ້າ ຫ້າຄູນຫົກ 30 30 ຫົກຫ້າ 30 ນັ້ນແຫຼະ ມັນກໍມາເລີຍ. ເອົາ ຄິດວ່າໄປຕະຫຼາດແຫຼະ ຍັງບໍ່? ມາຊູມເອົາຕອນອັນນີ້ເດີ ແພງເດີ. ເອົາຕິດເງິນໃສ່ບ້ານ 90 ເລີຍ ເຮັດບ້ານ ເຮັດເຈັດບ້ານ ຫຼືວ່າຊິໃສ່ຊອງເອົາບໍ່? ບໍ່ນີ້ ບ້ານໃຜບ້ານເຂົາ ບ້ານໃຜບ້ານເຂົາ ອັນນີ້ ສາມພາກະ ບ້ານໃຜບ້ານສາມພາກ ບ້ານລະສີ່ ບ້ານລະສີ່. ມັນບໍ່ຮອດແສນເລີຍຕົວນີ້ນະ. ມີບໍ່ລະໃບຕອງ ໄປເກັບເອົາຫຼັງບ້ານ ກວ່າຈະມີຢູ່ຫຼັງບ້ານ. ນົກ 90 ຕົ້ນນີ້ເອົາມາພໍດີບໍ່ນີ້ ຕົ້ນນີ້? ນັບບໍ່ພໍບໍ່ເງິນນີ້ ວ່າ ບ້ານອັນນີ້ ຄູບາ ໄປລູກ ໄປຢູ່ນຳອ້າຍໄປ ໄປຢູ່ນຳອ້າຍໄປ. ມາກອດແມ່ແລ້ວນີ້ ໄປຢູ່ນຳອ້າຍ. ໂອ້ຍ ຂີ້ມູກຍ້ອຍຢູ່ນີ້. ມາທາງນີ້ກໍຈາມເຫັດເດີພີ່ນ້ອງເດີ. ຫາກມື້ວານນີ້ຍັງມີແຕ່ດອກຈຸ້ມໆເນາະ. ຮະ ມື້ວານມີແຕ່ດອກຈຸ້ມໆນະ ມາມື້ນີ້ພັດບານນະ. ເອົາ ໂອ້ຍ ຖ່າຍຄລິບໃຫ້ມັນຈົບ ໃຫ້ມັນຮອດຊະພີ່ນ້ອງ. ຖ່າຍໃຫ້ມັນຈົບມັນຮອດ ແລ້ວກໍຊິເຮັດວຽກຊ່ອຍໝູ່ເດີພີ່ນ້ອງເດີ. ເອີຍ ຕອນເຂົາໄປນັ່ງໃນຕັ່ງເນາະ ມັນຊິເບິດເວລາແລ້ວ ພໍມັນເບິດເວລາ ມັນກໍເປີດໄຟແຕກ ອ້າວ ພາກັນຊັກພື້ນນະ. ເອົາ ເຂົາເຮັດດອກຄຳ ຄືບໍ່ມັນເຂົ້າຢູ່ຫ້ອງໂພນ ມັນຢາກເຂົ້າລະອ້າຍ ມັນບໍ່ຂາຍຕົວເອົາ. ຕອນເຮັດໄດ້ນີ້ກໍຕ້ອງປີ້ງ ກໍຕົ້ມມັນໂລດ. ອີຫຍັງ? ປີ້ງແຈ່ວເຫັດ ເຫັດແຈ່ວ ເຫັດແຫ້ງເດ້ເດີ ຊິມາປີ້ງ ຊິມາຕົ້ມຈັ່ງໃດ? ເຫັດເຜາະຫາແກງ ແມ່ນລະ. ໃຈເຢັນໆ ໃຈເຢັນ. ໂຕນີ້ຫາ 10 ໂມງ ຜູ້ໜຶ່ງແກງ ຜູ້ໜຶ່ງປີ້ງ ຜູ້ໜຶ່ງແຈ່ວ. ໂອເຄລະ ໄປລະພີ່ນ້ອງ ໄປລະ ໄປລະ ພໍ້ກັນຄລິບໜ້າພີ່ນ້ອງ.